ຫ້າ ຫົກ ເຈັດ ແປດ ເອົ້າ ສີ່ມື້ 800,000 ທຸກຄົນ. ຄົບແມ່ນບໍ່? ຄົບແລ້ວເນາະ ແລະທີ່ເຫຼືອນີ້ກະຊິເອົາໃຫ້ພໍ່ຕາເນາະ ເພິ່ນຊື້ເຂົ້າເນາະ. ໂອ້ ເຫຼືອເທົ່າໃດບັດນີ້ ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ ຈະໄວ້ຊື້ເຂົ້າເນາະ. ໂອເຄບໍ່? ໂອເຄ ໂອເຄທຸກຄົນ. ແລະອັນນີ້ນະ ຕະປູຫຍັງທີ່ເຈົ້າວ່າຈະຊື້? ຕະປູແປດ ຕະປູແປດກັບຕະປູຫຍັງ? ຕະປູຫົກ ຕະປູຫົກ ຕະປູແປດກັບຕະປູຫົກ. ແລ້ວຕະປູຕອກອັນນັ້ນເດ ໄມ້ແປ້ນຄົບຍັງຢູ່ບໍ່? ຍັງ ຍັງຢູ່ບໍ່ຕະປູນ? ຕອກຕະປູແປນນີ້ຍັງໂລໜຶ່ງອີກ ຍັງໂລໜຶ່ງ. ຄົບ ຕະປູຕອກແປດ ຕະປູແປດກໍໃຊ້ໄມ້ຫ້າຄູນ 10 ອັນປະຕູ. ເອົາ ຕົວນັ້ນຊື້ເຂົ້າ ຕົວນີ້ຊື້ຕະປູ ບໍ່ພໍເທົ່າໃດລະ ເຈົ້າຊື້ເບິດນີ້ແຫຼະ ບໍ່ພໍເທົ່າໃດຈັ່ງຊື້ເທື່ອລະໜ້ອຍກ່ອນ ມັນບໍ່ພໍແລ້ວກະຈັ່ງມາບອກຂ້ອຍອີກເນາະ ຂ້ອຍກະຊິມາບອກຜູ້ໃຫຍ່ເນາະທຸກຄົນ. ພໍດີເບິດແລ້ວທຸກຄົນເນາະ ຍັງອີກຜູ້ໜຶ່ງເນາະ. ລູກເຂີຍເຈົ້າຈັກມື້ລາວມາເຮັດ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມາພໍ້ກັບບ່າວລາເອັກຄືເກົ່າທຸກຄົນເນາະ. ຕອນນີ້ຄືບ່າວລາເອັກນະ ຊິມາຫາຄອບຄົວອັນທີ່ບ່າວລາເອັກສ້າງເຮືອນໃຫ້ເນາະ ຢູ່ໃນໝູ່ບ້ານເນາະ ນັ້ນກໍຄືຄອບຄົວພໍ່ຕານັ້ນແຫຼະພີ່ນ້ອງເນາະ. ກໍຄືອັນຜູ້ໃຫຍ່ເພິ່ນໃຫ້ມາເບິ່ງອີກເນາະ ຕອນທີ່ເພິ່ນໃສ່ປະຕູເນາະ ແຕ່ຕອນນີ້ນະເພິ່ນໃສ່ເປັນທີ່ຮຽບຮ້ອຍແລ້ວທຸກຄົນເນາະ. ດຽວເຮົາຈະພາທຸກຄົນມາເບິ່ງນຳກັນເນາະ. ນີ້ເພິ່ນໃສ່ຮຽບຮ້ອຍແລ້ວ ປ່ອງຢ້ຽມປະຕູໃຫຍ່ຮຽບຮ້ອຍເນາະ. ເພິ່ນໜ້າຈະຍັງບໍ່ທັນໄດ້ໃສ່ໄມ້ທີ່ວ່າຄ້ຳໄວ້ເນາະ ຢ້ານມັນຕີງເນາະ. ແລ້ວກະເພິ່ນຈະໃສ່ຕາມຫຼັງເນາະ ເພິ່ນໄດ້ໃສ່ອັນປະຕູປ່ອງຢ້ຽມໄວ້ກ່ອນ ແລ້ວກະຈັ່ງເອົາໄມ້ນະມາຊ້ອນຄືນເນາະ ຢ້ານອັນປະຕູນະມັນຄົດ ຫຼືວ່າມັນບ້ຽວເນາະ ເພາະວ່າໄມ້ນະຍັງບໍ່ທັນແຫ້ງເທື່ອທຸກຄົນເນາະ. ຕອນນີ້ບ່າວໄທບ້ານນອກກະໄດ້ມາຖ່າຍຄລິບເພິ່ນເນາະ ຍາມມື້ແລງ ເພາະວ່າຕອນທ່ຽງນະອາກາດຮ້ອນໆ ພີ່ນ້ອງເນາະ. ດຽວເຮົາມາເບິ່ງນຳກັນວ່າເພິ່ນໃສ່ແລ້ວແລ້ວບໍ່ມື້ນີ້ເນາະ. ດຽວໄປເບິ່ງນຳກັນທຸກຄົນ. ສະບາຍດີພໍ່ຕາ. ສະບາຍດີ. ໂອ້ ສະບາຍດີຊ່າງ. ນີ້ເພິ່ນສອງຄົນເນາະ ຊ່ອຍກັນໃສ່ປະຕູມື້ນີ້. ເປັນຈັ່ງໃດ ແລ້ວແລ້ວບໍ່? ແລ້ວ ແລ້ວແລ້ວເນາະມື້ນີ້ເນາະ. ຍັງແຕ່ ແປ້ນແອ້ມນັ້ນແຫຼະ ແປ້ນແອ້ມກັບໄມ້ທີ່ວ່າຄ້ຳວົງກົບໄວ້ ໄມ້ນະຕ້ອງໄດ້ໃສ່ຄືນເນາະ. ພາໄປເບິ່ງແດ່ໄດ້ບໍ່? ໄປ ຂຶ້ນໄປເບິ່ງຈັກໜ້ອຍໜຶ່ງ ວ່າເພິ່ນໃສ່ແລ້ວສຳເລັດແລ້ວບໍ່ທຸກຄົນ. ດຽວພາທຸກຄົນມາເບິ່ງກ່ອນເນາະ. ອາກາດກໍຮ້ອນໆ ເນາະ. ເພິ່ນຫາກະເຮັດແລ້ວເມື່ອກີ້ນີ້ແຫຼະພີ່ນ້ອງເນາະ ເລີຍກະພາກັນພັກຜ່ອນເນາະ. ນີ້ ຮຽບຮ້ອຍເນາະ ປ່ອງຢ້ຽມຕົວນີ້ກໍແລ້ວ. ຕະປູຍັງຢູ່ບໍ່ຕະປູ? ໝົດແລ້ວຕະປູເນາະ. ໂອເຄ ເຈົ້າໄປຊື້ເອງກໍໄດ້ຕິ ເອົາເງິນໃຫ້ເຈົ້າເນາະ. ໄປຊື້ເອງນີ້ເນາະພີ່ນ້ອງ. ອັນເພິ່ນໃສ່ແລ້ວເນາະ ໄມ້ທີ່ວ່າຄ້ຳອັນວົງກົບເນາະ ໄມ້ນີ້ເນາະ ໃສ່ຕົວນີ້ເພີ່ມໃຫ້ມັນແໜ້ນຂຶ້ນເນາະ. ເວລາໄມ້ອັນມັນແຫ້ງ ຫຼືວ່າມັນຫ່ຽວເທື່ອໜ້າ ຖ້າບໍ່ໃສ່ແນວນີ້ນະ ຖ້າບໍ່ໃສ່ໄມ້ຕື່ມຈັ່ງຊີ້ນະ ມັນກະຊິຄົດຊິບ້ຽວທຸກຄົນເນາະ. ກະຜູ້ໃຫຍ່ເພິ່ນໂທມາບອກວ່າໃຫ້ໃສ່ຕື່ມ ຕອນນີ້ເພິ່ນກະໄດ້ໃສ່ໄປເຄິ່ງໜຶ່ງແລ້ວ ແລ້ວມື້ອື່ນເພິ່ນຈະໃສ່ໝ່ອງນີ້ເນາະ ແລ້ວກະໝ່ອງນີ້ ໃສ່ລຳໄປເລີຍເນາະ. ປະຕູໃຫຍ່ກະຕ້ອງໄດ້ໃສ່ອີກທຸກຄົນເນາະ. ຕະປູໝົດແລ້ວຕະປູເນາະ. ອໍ ດຽວມາເບິ່ງທາງນີ້ເນາະ. ນີ້ທາງນີ້ກໍແລ້ວແລ້ວທຸກຄົນເນາະ ຮຽບຮ້ອຍ ຄັກແລ້ວເນາະ. ເປີດໃຫ້ເບິ່ງແດ່ຊ່າງ ຊ່າງເປີດໃຫ້ເບິ່ງເນາະ. ອໍ ໂອເຄ ໂອ້ ຄັກເລີຍເນາະ ລາວໄຊເນາະ ສຸດຍອດ ສຸດຍອດ. ຖ້າເຮັດປະຈຳນີ້ແມ່ນເປັນຊ່າງໃຫຍ່ເລີຍເນາະ. ອັນນີ້ແມ່ນເພິ່ນເຮັດດົນໆເທື່ອພີ່ນ້ອງເນາະ ເພິ່ນແຄ່ມາຊ່ອຍພໍ່ຕາຊື່ໆເນາະ. ຖ້າລາວເຮັດປະຈຳນີ້ມີເຄື່ອງມືຄົບ ລາວໜ້າຈະເຮັດໄດ້ເນາະເຮືອນ. ສຸດຍອດເນາະ ອັດໄວ້ເນາະ ຢ້ານມັນຄົດມັນບ້ຽວ ແລ້ວເພິ່ນຕ້ອງໄດ້ໃສ່ໃໝ່ຕື່ມທຸກຄົນ. ໂຕນີ້ເພິ່ນໃສ່ລັອກເນາະ ທາງໃນ. ນີ້ຈະເປັນຫ້ອງນອນຫ້ອງດຽວເນາະ. ໂອ້ 7 ຄູນ 9 ເຮືອນ 7 ຄູນ 9 ກວ້າງຫຼາຍເຕີບເລີຍທຸກຄົນເນາະ. ແລະປ່ອງຢ້ຽມໂຕນີ້ກະໃສ່ບານປະຕູເປັນທີ່ຮຽບຮ້ອຍແລ້ວເນາະ. ຮຽບຮ້ອຍເນາະ ເພິ່ນອັດໄວ້ທຸກຄົນ. ບາດນີ້ຫຼັງຈາກເພິ່ນໃສ່ໄມ້ທາງຂ້າງກັນໄວ້ແລ້ວ ເພິ່ນກະຈັ່ງຊິເອົາແປ້ນມາແອ້ມເລີຍ. ອໍ ທຸກຄົນເນາະ ແອ້ມແປ້ນນີ້ກະວ່າຫຼາຍມື້ບໍ່? ຫ້າມື້ຫົກມື້ພຸ້ນແຫຼະເນາະ. ແຕ່ວ່າໄມ້ນະກົບໝົດແລ້ວ? ຍັງບໍ່ທັນກົບເທື່ອ. ອໍ ໄມ້ຍັງບໍ່ທັນໄດ້ກົບເທື່ອທຸກຄົນເນາະ. ນີ້ ທຸກຄົນ ອີກບໍ່ດົນຊິໄດ້ຂຶ້ນແລ້ວພີ່ນ້ອງເນາະ. ບ່າວໄທບ້ານນອກກໍດີໃຈນຳເພິ່ນເນາະ. ກວ້າງເຕີບທຸກຄົນ. ແລ້ວກະຍັງຄັນໄດເນາະພໍ່ຕາເນາະ. ຄັນໄດກັບລູກຕິ່ງ ທຸກຄົນ ຄັນໄດກັບລູກຕິ່ງເນາະ. ຖ້າຟັງຜູ້ໃຫຍ່ເພິ່ນຝາກເງິນມາ ແລ້ວເຮົາກໍໄປຊື້ລູກຕິ່ງ ແລ້ວກະເພິ່ນແອ້ມແປ້ນແລ້ວ ແລ້ວກະຊື້ລູກຕິ່ງມາເຮັດຄັນໄດ ຊື້ຊີມັງເນາະ ທຸກຄົນເນາະ. ຄັນໄດກໍເຮັດໄດ້ ແຕ່ວ່າເຮັດເອງໄດ້ເນາະ ຄັນໄດ. ໄດ້ຢູ່ບໍ່? ເຮັດທຳມະດານັ້ນແຫຼະເນາະ. ຄັນຢາກໄດ້ງາມກໍຕ້ອງໄດ້ຫາຊ່າງໃຫຍ່ໆເນາະ. ນີ້ເພິ່ນ ຊ່າງຢູ່ນີ້ແຫຼະນະ ຊ່າງໃຫຍ່. ຊ່າງໃຫຍ່ບໍ່ນີ້? ອໍ ຊ່າງໃຫຍ່ເນາະ ເພິ່ນວ່າ ໄດ້ຊ່າງໃຫຍ່ນີ້ແຫຼະ. ໂອເຄທຸກຄົນ ຫັ້ນແຫຼະ ຖ້າມີ ຄືແອ້ມແປ້ນນີ້ ເຈົ້າກໍບອກພີ່ນ້ອງເຈົ້າມາ ໃຜໄປ ຜູ້ໃດມາຊ່ອຍກະຊິໄລ່ເງິນໃຫ້ ໄລ່ຕາມມື້ຫັ້ນແຫຼະ ໄລ່ເປັນລາຍວັນນັ້ນແຫຼະ ກັບພີ່ນ້ອງກັນເອງມາຊ່ອຍກັນແດ່. ຄວາມຈິງແລ້ວກໍຄືເອີ້ນມາຊ່ອຍກັນແດ່ຈັ່ງຊີ້ນະ ກະໄລ່ເງິນໃຫ້ ບໍ່ແມ່ນວ່າຊິມາຊ່ອຍລ້າໆ ຊ່ອຍລ້າໆກະ ເພິ່ນກະບໍ່ມີຄ່ານ້ຳໝອກນ້ຳມັນໃສ່ ເພິ່ນເນາະ. ໄປ ລົງຂ້າງລ່າງບັດນີ້ ອາກາດມັນຮ້ອນໂພດເນາະທຸກຄົນເນາະ. ດຽວເຮົາລົງຢູ່ລຸ່ມພຸ້ນເນາະ. ຄັກແມ່ນແລ້ວເນາະ. ແນມໄປທາງພີ້ກະເປັນຈຸດຊົມວິວເລີຍທຸກຄົນເນາະ. ແຕ່ນ້ຳອາບຂອງເພິ່ນກະຕິດເຮືອນເນາະ ພຸ້ນເນາະ ນ້ຳບາດານ ອາບຢູ່ຫັ້ນເລີຍທຸກຄົນ. ໄດ້ຫຍັງກິນມື້ແລງນີ້? ໂອ້ ມື້ແລງນີ້ກະ ໄດ້ຫຍັງກິນ? ກິນປາແຫຼະ. ກິນປາ. ຈະຊື້ປາມາກິນບໍ່? ບໍ່ ປາເຂົາໄປຊ່ອນ. ເອີ ນ້ຳເຊນັ້ນແຫຼະ. ເມຍໄປຊ່ອນບໍ່? ໂດຍ. ເອີ ເມຍໄປຊ່ອນປາມື້ນີ້ເນາະ. ໂອ້ ທຸກຄົນເນາະ ພໍຢູ່ບໍ່ໄມ້ແປ້ນນະ? ຖ້າໃສ່ແອ້ມໝົດນີ້ພໍບໍ່ ຄິດວ່າ? ຈັກແລ້ວ. ຍັງກະບໍ່ໄດ້ບໍ່? ອໍ ປະມານຈັກແຜ່ນຍັງເຫຼືອໃນຫັ້ນ? ປະມານ 70 ແຜ່ນ. 70 ບໍ່? 70 70 ແຕ່ວ່າເຈົ້າໃສ່ໄປເຄິ່ງໜຶ່ງແລ້ວເນາະ. ໃສ່ແລ້ວ. ອໍ ໃສ່ເຄິ່ງໜຶ່ງໄປແລ້ວທຸກຄົນເນາະ ປະມານ 70 ເຮືອນ 7 ຄູນ 9 ກະທຸກຄົນຄິດເບິ່ງວ່າ ຄິດວ່າຈະພໍບໍ່ທຸກຄົນເນາະ. ດຽວເຮົາກະລໍລຸ້ນຕອນທີ່ລາວໃສ່ນັ້ນແຫຼະ ຖ້າມັນພໍກະດີ ຖ້າບໍ່ພໍກະຈັ່ງຄ່ອຍວ່າກັນເນາະ. ເຮົາກະຕ້ອງຟັງຄຳປາກຄຳເວົ້າຈາກຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງ. ນີ້ ສາຍໄຟຫ່າງກັນຈັກຄືບ ຈັກສອກ ຈັກແມັດ? ປະມານ ແຕ່ສາຍໄຟຕິດຫຼັງຄາມັນ 30 ເຊັນນັ້ນແຫຼະ. 30 ເຊັນ. ອໍ ເວລາລົມກໍໜ້າຈະຫວິດຢູ່ເນາະ. ຫວິດ ຫວິດເນາະ ເນາະ. ນີ້ເນາະ ທີ່ລາວເຮັດເຮືອນນະ ຕ່ຳໆຈັ່ງຊີ້ ກໍເພາະວ່າມັນຕິດກັບຊາຍເນາະ ແລ້ວກະເພິ່ນຕ້ອງຫຼີກສາຍໄຟແດ່ ກໍຕ້ອງໄດ້ຕັດເສົາຕື່ມເນາະ. ອັນນີ້ກໍຕັດເປັນທີ່ຮຽບຮ້ອຍແລ້ວເນາະ ໝາຍເຖິງວ່າຕອນທີ່ວ່າລາວຕັ້ງເຮືອນນະ ເຮືອນລາວສູງເນາະທຸກຄົນເນາະ. ຖ້າລາວບໍ່ຕັດເສົານະ ງາມດີ ແຕ່ອັນນີ້ນະກະຕ່ຳຈັກໜ້ອຍໜຶ່ງເນາະ. ພຸ້ນ ແມ່ຕາເພິ່ນຫາກໍມາແຕ່ຊ່ອນເພິ່ນວ່າ ມື້ນີ້ເນາະ. ຊ່າງມາເຮັດວຽກຈັກມື້ຊ່າງ? 4 ມື້ແລ້ວບໍ່? ໂອເຄເນາະ ລາວມາຊ່ອຍພໍ່ຕາ 4 ມື້ແລ້ວ 4 ມື້ນີ້ແລ້ວຫວາ 4 ມື້ນີ້ເນາະ ລາວມາຊ່ອຍເນາະ ລາວມາຊ່ອຍພໍ່ຕາ 4 ມື້ນີ້ແລ້ວ ທຸກຄົນ. ດຽວເຮົາກະຊິໄລ່ໃຫ້ເງິນເນາະ ຊິໄລ່ເງິນໃຫ້ເພິ່ນເນາະ 4 ມື້ກະ 800,000 ກີບແລ້ວເນາະ ໄລ່ໃຫ້ລາວມື້ລະ 200,000 ຕາມທີ່ໄລ່ຕອນນັ້ນແຫຼະທຸກຄົນເນາະ. ດາວອນ ດາວອນ ຈັບກ້ອງໃຫ້ແດ່ດາວອນ ຍັງກ້ອງ ໃຫ້ລູກຊາຍເພິ່ນຈັບກ້ອງໃຫ້ເນາະ ວ່າລາເອັກຊິຈ່າຍເງິນໃຫ້ເພິ່ນເນາະ. ໂອເຄທຸກຄົນເນາະ ໃສ່ ເງິນແມ່ນເຮຍເນາະ ມື້ນີ້ກໍກົດມາ 2 ລ້ານກີບເນາະ. ເພິ່ນມາເຮັດວຽກ 4 ມື້ເນາະ 4 ມື້ 800,000 ກີບພີ່ນ້ອງ. ເພິ່ນກໍພໍໄດ້ໃຊ້ເຕີມນ້ຳມັນກັບເຮືອນ ຫຼືວ່າຊິຊື້ເຂົ້ານີ້ແລ້ວເນາະພີ່ນ້ອງ. ເພິ່ນກໍຫາເຊົ້າກິນຄ່ຳ ແຕ່ລະມື້ກໍໄປຮັບຈ້າງເນາະ ແຕ່ວ່າມື້ນີ້ເພິ່ນຍາດເວລາມາຊ່ອຍຄອບຄົວພໍ່ຕາເນາະ ຄືພໍ່ໄທ ແລະ ພີ່ນ້ອງເພິ່ນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຄົບບໍ່ວາເງິນນີ້? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົ້າ 4 ມື້ 800,000 ທຸກຄົນ. ຄົບແມ່ນບໍ່? ຄົບແລ້ວເນາະ ແລະ ທີ່ເຫຼືອນີ້ກະຊິເອົາໃຫ້ພໍ່ຕາເນາະ ເພິ່ນຊື້ເຂົ້າເນາະ. ໂອ້ ເຫຼືອເທົ່າໃດບັດນີ້ ນັບເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ ຈະໄວ້ຊື້ເຂົ້າເນາະ. ໂອເຄບໍ່? ໂອເຄ ໂອເຄທຸກຄົນ. ແລະ ອັນນີ້ນະ ຕະປູຫຍັງທີ່ເຈົ້າວ່າຈະຊື້? ຕະປູແປດ ຕະປູແປດກັບຕະປູຫຍັງ? ຕະປູຫົກ ຕະປູຫົກ ຕະປູແປດກັບຕະປູຫົກ. ແລ້ວຕະປູຕອກອັນນັ້ນເດ ໄມ້ແປ້ນຄົບຍັງຢູ່ບໍ່? ຍັງ ຍັງຢູ່ບໍ່ຕະປູນະ? ຕອກຕະປູແປ້ນນີ້ຍັງໂລໜຶ່ງອີກ ຍັງໂລໜຶ່ງ. ຄົບ ຕະປູຕອກແປດ ຕະປູແປດກໍໃຊ້ໄມ້ 5 ຄູນ 10 ອັນປະຕູ ເອົາ ຕອນນັ້ນຊື້ເຂົ້າ ໂຕນີ້ຊື້ຕະປູ ບໍ່ພໍເທົ່າໃດລະ ເຈົ້າຊື້ເບິດນີ້ແຫຼະ ບໍ່ພໍເທົ່າໃດຈັ່ງຊື້ເທື່ອລະໜ້ອຍກ່ອນ ມັນບໍ່ພໍແລ້ວກະຈັ່ງມາບອກຂ້ອຍອີກເນາະ. ຂ້ອຍກະຊິມາບອກຜູ້ໃຫຍ່ເນາະທຸກຄົນ. ຂອບໃຈ ພໍດີເບິດແລ້ວທຸກຄົນເນາະ. ຍັງອີກຜູ້ໜຶ່ງເນາະ ອີກຜູ້ໜຶ່ງ ລູກເຂີຍເຈົ້າຈັກມື້ລາວມາເຮັດ? ສາມມື້ຕິລູກເຂີຍເຈົ້າ? ສາມມື້ ແມ່ນບໍ່? ໂດຍ ລູກເຂີຍລາວມາເຮັດສາມມື້ເນາະ ສາມມື້ 600,000 ເນາະ ແຕ່ວ່າກົດເງິນມື້ນີ້ 2 ລ້ານເນາະ ກະໄດ້ໃຫ້ອັນພໍ່ໄທ 800,000 ແລ້ວກະເອົາໃຫ້ພໍ່ຕາເນາະ 1,250,000 ຍັງແຕ່ລູກເຂີຍລາວ 600,000 ເນາະ. ບັດລູກເຂີຍລາວມາຈຶ່ງເອົາໃຫ້ອີກ ລາວຊິມາມື້ໃດ? ຈັກເລື່ອງເຂົາ ອໍ ຊັ້ນ ຟັງເບິ່ງມື້ອື່ນເນາະ ຂ້ອຍຊິກົດເງິນໃຫ້ ແລ້ວກໍເອົາໄປໃຫ້ນຳເຈົ້າເລີຍກໍໄດ້ເນາະ. ໄດ້ ອໍ ຂ້ອຍລືມກົດມາມື້ນີ້ເນາະ ເຫັນລາວບໍ່ມາກໍເລີຍບໍ່ໄດ້ກົດໃຫ້ທຸກຄົນເນາະ. ທຸກຄົນ ບາດແລ້ວຂ້ອຍກໍຊິມາກົດຝາກໃຫ້ນຳພໍ່ເຖົ້າລາວເນາະ. ເອົາ ໂອເຄ ມີແຕ່ແນວນັ້ນແຫຼະ. ດຽວອັນລູກເຂີຍເຈົ້າມາແລ້ວຂ້ອຍຊິກົດເງິນໃຫ້ເນາະ. ໂດຍ ມີແຕ່ວ່າເຈົ້າເລີ່ມເຮັດເລີຍ ແລ້ວກະວ່າງໆຂ້ອຍກະຊິມາເບິ່ງ ເຈົ້າໃສ່ໄມ້ຄືນຕາມທີ່ຜູ້ໃຫຍ່ເພິ່ນບອກແຫຼະ ຕາມປະຕູນະ ໃສ່ຄືນ ຢ້ານມັນ ໄມ້ມັນແຫ້ງ ແລ້ວກະປະຕູນະມັນຊິໄປເບິດ ປະມານນີ້. ເພິ່ນກະຢາກເຮັດໃຫ້ເຈົ້າໄດ້ເຮືອນງາມໆ ໄດ້ເຮືອນດີໆແຫຼະເນາະ. ໂອເຄທຸກຄົນ ເອົາ ຂອບໃຈຊ່າງ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍ ດຽວພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ກໍຂໍລາໄປກ່ອນທຸກຄົນ ໄທບ້ານນອກກໍຊິໄປທຳທຸລະຄືກັນເນາະ. ໂອເຄທຸກຄົນ.